ນັບດີໆ. ສະບາຍດີໄວ້. ສະບາຍດີ. ສະບາຍດີປ້າລຸງ ພໍ່ແມ່ພີ່ນ້ອງ. ໂອ້ ຫຼໍ່ເລີຍເວີຍ. ໃຫ້ບໍ່ ໃຫ້ບໍ່ບ່າວເຈັບກິນ? ໃຫ້ບໍ່ເຈັບກິນ. ໃຫ້ບໍ່? ບາຍບາຍໄປ ບາຍບາຍ FC ໄປ. ບໍ່ໄດ້ ເຈົ້າຊິໄປຫາເຈົ້າ ບໍ່ໄດ້ ເຈົ້າຊິພາຂ້ອຍໄປຫາເຈົ້າຢູ່. ໂອ້ຍ ຂຽດ ແກງປາ ມາກິນເຂົ້າເຮືອນແມ່ອີກ ພີ່ນ້ອງເອີຍເນາະ. ເດີ ພີ່ນ້ອງເດີ ມາ ພີ່ນ້ອງເດີ ກິນເຂົ້ານຳກັນ. ກິນ ກິນ ເອົາ ໄປ ໄປ. ໂອ້ຍ ມືດຕຶບ ພີ່ນ້ອງເອີຍ. ກັບກ່ອນເດີ ແມ່ເດີ ພໍ່ເດີ. ຂອບໃຈຫຼາຍ ລ້ຽງເຂົ້າລ້ຽງນ້ຳມື້ນີ້. ເອົາ ພີ່ນ້ອງເອີຍ ເປີດພາບມາບາດນີ້ ຢູ່ລົດປະທານເຈັບ ພີ່ນ້ອງເອີຍເນາະ. ທາງບ່າວເຈັບ ແລ້ວກະນ້ອງເມກນີ້ເນາະ ຊິອອກໄປກິນເຂົ້າ ພີ່ນ້ອງເນາະ. ກິນເຂົ້າກິນນ້ຳຢູ່ເຮືອນນ້ອງເມກ ນ້ອງເມກບອກໄປກິນເຂົ້າຢູ່ເຮືອນເພິ່ນກ່ອນເນາະ ກ່ອນຊິກັບ ເພາະວ່າບໍ່ໄດ້ແວະ ແລ້ວກໍແວະໄປເອົາເຂົ້າເລີຍ ພີ່ນ້ອງເນາະ. ຊິໄປໃຫ້ແມ່ ໃຫ້ນ້ອງນ້ຳຝົນຫັ້ນແຫຼະ ແຕ່ວ່າມື້ນັ້ນບໍ່ໄດ້ເຂົ້າໄປໃຫ້ເພິ່ນຊ້ຳ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພີ່ນ້ອງ. ແວະມາຊື້ຂະໜົມຂະໜົມໃຫ້ທາງນ້ອງອາມ ນ້ອງອາມກ່ອນ ພີ່ນ້ອງ. ອາມ ຊຸຕິມາ ບໍ່ແມ່ນເດ້ ນ້ອງອາມຕົວເລັກຕົວນີ້. ເອີຍ ໄປຊື້ຂະໜົມໃຫ້ເພິ່ນກ່ອນ ເອລເຊກ່ອນ. ຊື້ຂະໜົມແດ່ ເອລເຊມີບໍ່? ເອົາສົບໜຶ່ງ. ອ້າວ ມີແນວສົບບໍ່ແດ່ ເອລເຊບໍ່ມີບໍ່? ກິນຫຍັງ? ເອົາກັບໜຶ່ງ. ນັ້ນເດ ເທົ່າໃດ? 50 ພັນ. ຊື້ໄປຝາກຫຼານນ້ອຍກ່ອນ ພີ່ນ້ອງເອີຍເນາະ. ໄປຫາເພິ່ນບໍ່ໄດ້ຝາກ ບໍ່ໄດ້ຊື້ຫຍັງໄປຝາກເພິ່ນ. ຂາຍດີຢູ່ບໍ່? ໂດຍ ຂອບໃຈ. ໂດຍ ໂດຍ. ໄປ ພີ່ນ້ອງເອີຍ ຊື້ເອລເຊໃຫ້ນັ້ນກ່ອນ. ອໍ ເປີດເພງຄູ່ມື້ເລີຍບັດນີ້. ມີງານຫຍັງອີກ? ງານດອງບໍ່? ຕຶມໆໆ ຢູ່ ພີ່ນ້ອງເອີຍ. ໄປ ຊື້ເອລອອກເອລເຊໃຫ້. ໄປ ຕຶມ ໄປ ພີ່ນ້ອງເອີຍ. ໂອ້ ຈັດງານດອງບໍ່? ງານດອງກໍມ່ວນແລ້ວ ຝົນກະໜ່ຳໃສ່ນີ້ຈົນເຕັ້ນຊ່ຳຊິຄືບຸນອັນນັ້ນແຫຼະ ນ້ອງເມກ. ສະບາຍດີເດີ. ໂດຍ ສະບາຍດີ ປະທານເຈັບ. ໂອ້ຍ ເຕັ້ນມ່ວນຢູ່ແລ້ວນີ້. ເອົາລົດເກດເມື່ອກີ້ນີ້ ໄປເອົາລົດຕົວນີ້ມາເກດແຮງຄັກຢູ່ແຫຼະ. ບັດເຕັ້ນນີ້ ບໍ່ຊື້ນ້ຳມັນບໍ່? ຊື້ ບັດມາກໍຊື້ໄດ້. ລົດໄດ້ແລ້ວ ໄດ້ແລ້ວ ໄດ້ແລ້ວບໍ່? ມັນມາຊື້ ຝາກເດີພີ່ນ້ອງເດີ ທີ່ສວນບໍ່ຕຽງໜັກທີ່ສຸດໃນຮອບ 1 ປີ. ປ່ອຍແລ້ວບໍ່? ປ່ອຍເມື່ອກີ້ນີ້ 1 ວິນາທີ. ບໍ່ໂຕ ໃນຮອບ 1 ປີ ໃນຮອບ 1 ປີ. ບ່າວເມກເປັນຄົນເວົ້າ ແຕ່ເຮົາບໍ່ຮູ້ວ່າໜັກຫຼືບໍ່ໜັກ. ສະເພາະໃນສວນບໍ່ຕຽງ ສະເພາະປີນີ້ ຝົນຕົກແຮງອີ່ຫຼີພີ່ນ້ອງເອີຍເນາະ ມື້ນີ້ ສະເພາະປີນີ້ ຫາກະເຈີ ຄວາມແຮງໄວ້ເວົ້າ ເບິ່ງຢູ່ເຮືອນນ້ອງເມກ ຄິດວ່າຊິຮົ່ວ. ໂອ້ ຄວາມແຮງ ແຕ່ບໍ່ຮົ່ວພີ່ນ້ອງເອີຍເນາະ. ບ່າວນົງຢູ່ຫັ້ນເບິ່ງເກືອບຟ້າເຫຼື້ອມ ຟ້າຮ້ອງ ເກືອບຟ້າຜ່າພີ່ນ້ອງ. ບ່າວນົງກໍວ່າຖ່າຍຄລິບເລີຍ ມາບຈົນຫົວເຊີຍ ເຂົ້າແຈ. ໂອ້ ຢ້ານພີ່ນ້ອງເອີຍເນາະ. ແບບ ປ່ອຍແລ້ວບໍ່? ໃສ? ນີ້ນັ້ນບໍ່ແມ່ນ? ຍັງບໍ່ທັນປ່ອຍ ກຳລັງວາງໂຄສະນາ. ກໍເລີຍຊິນີ້ແຫຼະ ຊິໄປປ່ອຍຈັກໜ້ອຍ ໄດ້ຮອດເຮືອນນ້ອງເມກປ່ອຍ. ໂດຍ ໂດຍ ໄປ ແວະກິນເຂົ້າກິນນ້ຳກ່ອນເນາະ. ເພາະວ່າທາງນ້ອງເມກເພິ່ນວ່າກິນເຂົ້າກ່ອນ ກ່ອນກັບ. ໄປ ດົນບໍ່ໄດ້ກິນເຂົ້າໃນເຮືອນເພິ່ນເດ້ພີ່ນ້ອງເນາະ. ປະມານ ສອງວັນ ແມ່ນບໍ່? ໄອ້ຕຽງ ໄອ້ອານົງນີ້ຄູ່ມື້. ເອີຍ ປົກກະຕິອ້າຍຍັງກິນຄືກັນນັ້ນແຫຼະ ໝູ່ເຈົ້າບໍ່ກິນ ອ້າຍກໍກິນຄືເກົ່າ. ໂອເຄລະ ພີ່ນ້ອງເອີຍເນາະ ໄປ. ສະເດ ໝໍອາມນີ້ ອາມສຸດຕະມາມ ສຸດຕິນາ ໄມ່ໃຊ່ແລ້ວວ່າ ມິດຈີລີ. ກາເຟນ້ອງເມກ ພີ່ນ້ອງເອີຍເນາະ ງາມອີ່ຫຼີ. ຝົນຕົກພໍດີງາມ ນ້ອງເມກບາດນີ້ ກຽມເອົາລົງ. ໄປບໍ່? ກາເຟຫວາ? ເອົາແມ ເຈົ້າຊິປູກຢູ່ໃສເຈົ້າ? ດິນກໍບໍ່ໄປເສຍຫຍ້າຢູ່. ເອົາເວລາໃດໄປເສຍຫຍ້າ? ຈ້າງເຂົາແຫຼະ ຈ້າງເຂົາຊິໄດ້ຢູ່ເນາະ ນ້ອງເມກເນາະ. ເຮົາບໍ່ມີເວລາດອກແມ່ນບໍ່? ນ້ອງເມກນີ້ມີແຕ່ຈ້າງຄືກັນເດ້ນີ້ພີ່ນ້ອງ. ແມ່ນ ໜັກເຕີບຢູ່. ໜັກອີ່ຫຼີເດ້. ແຕ່ວ່າເຮົາຢາກເຮັດໄວ້ນະ ເພື່ອອະນາຄົດ ບໍ່ແນ່ບໍ່ນອນ. ລົງທຶນປູກກາເຟແມ່ນໜ້ອຍ ໜັກ. ຖ້າເຮົາໃສ່ແຮງເອົາເອງກໍໄດ້. ມັນກໍບໍ່ດົນ ກ້າປະມານ 8 ເດືອນນີ້ກໍປູກໄດ້ ແຕ່ວ່າເລັ່ງເນາະ. ກໍບໍ່ຫຼາຍປານໃດ ປະມານ 3000. 3000 ບໍ່ນີ້? ເນື້ອທີ່ກໍປະມານ ຖ້າ 3000 ປູກໄດ້ຢູ່ປະມານ 0.4 0.5 ມັນ 0.5 0.6. 0.5. 0.4 ມັນປູກໄດ້ ຍາກຂຶ້ນ ແຕ່ມັນປູກຖີ່ແດ່ເດ້. ຍາກຂຶ້ນລະ. ມັນ 0.5 ນັ້ນແຫຼະ. ມັນປູກຖີ່ສ່ຳນັ້ນພີ່ເນາະ ປະມານ 3000 ນັ້ນແຫຼະ 0.5. ແຕ່ວ່າເອົາໄປສາມຢູ່ນອກແດ່ກໍຊິເຫຼືອຢູ່ປະມານ 2000 ປາຍ. ເພາະວ່າ ແຕ່ວ່າເຮັກຕາປາຍນີ້ຍັງວ່າ 5000 ປາຍພີ່ເນາະ ເຮັກຕາປາຍເດ້ ເບົາຕຽງເນາະ. ໝ່ອງເຮັກຕາເທົ່າໃດ? ເຮັກຕາ 5 ບໍ່? ອານົງຈັກເຮັກຕາສວນ? ບ່າວນົງນີ້ກະບໍ່ເຖິງເຮັກຕາພີ່ນ້ອງເອີຍເນາະ. ໄປຫຼາຍບ່ອນ. ໂດຍ ສະບາຍດີແມ່ເດີ. ແມ່ເປີດ ບໍ່ຫຼາຍພີ່ນ້ອງ ມີແຕ່ສອງບ່ອນ ສ່ວນບ່າວນົງສອງບ່ອນພີ່ນ້ອງເນາະ. ຕອນນີ້ງາມພີ່ນ້ອງເນາະ. ອາບນ້ຳບໍ່? ໂອ້ ມາ ມາ ມາກິນຂະໜົມມາ. ໂຕນີ້ກ້າເອງພີ່ນ້ອງເນາະ ງາມ. ເຮັດອັນນີ້ຄືບໍ່ກິນ ນີ້ ເນົ່າເດ້. ຂ້ອຍມັກເດ້ເຫັດນີ້. ເກັບເອົາ. ບໍ່ໄດ້ແລ້ວ ໄປໃສ່ປອກໃສ່ປຸຍ. ບໍ່ທັນໃສ່ໄດ໋ນີ້ ຍັງນີ້ ເພິ່ນມາຖິ້ມຊື່ໆນີ້. ຢູ່ໃສເດ? ຫື? ມັນຕິດຢູ່ໃສເດ ຊິໄປເບິ່ງ. ຢ້ານນີ້ ນີ້ກົກໂຕນີ້ ນີ້ແຫຼະ ນີ້ ແຖວນີ້. ໂຕນີ້ເພິ່ນເອົາມາຖິ້ມ. ບໍ່ ຄືວ່າເກັບແຖວນີ້. ເຮັດທຳມະຊາດ ທຳມະຊາດເດ້. ແລ້ວກະລ້າງໆ ຮຽບຮ້ອຍແລ້ວນີ້ ໄປຕາກແດດພີ່ນ້ອງ ຕາກແດດ ບ່າວນົງເຮັດ ຕາກແດດໄວ້ ພຸ້ນຍາມແລ້ງ ບັດເຮົາບໍ່ມີຫຍັງກິນ ເຮົາມາແຊ່ນ້ຳ ຄືເກົ່າ. ໄປ ແບບດຽວແຫຼະ. ກິນເຂົ້າ. ເປັນໄງ ໄປ ບໍ່ມີແລ້ວມານີ້. ນ້ອງເມກຍັງບໍ່ໄດ້ໃສ່ໄວຟາຍບໍ່? ມັນບໍ່ມີ ບໍ່ມີສາຍເຄເບິນເລີຍ ເຂົາບໍ່ໄດ້ຍ່າງມາເນາະ. ເປັນໝື່ນບໍ່? ໂອ້ 10000 ບາດ ຊື້ເຄື່ອງຂາຍເລີຍພີ່ນ້ອງເອີຍເນາະ. ຢູ່ໃສລະຜູ້ບ່າວນ້ອຍນີ້? ໃສ່ເຄື່ອງບໍ່? ບໍ່ໄປບໍ່ ໄປຫາຜູ້ສາວຫັ້ນ? ຮະ? ໄປຫາຜູ້ແສຜູ້ສາວບໍ່ໄປບໍ່? ເປັນໄງເນາະ? ມານີ້ ມານີ້ ມານະ ມາພີ້ ມາພີ້. ໂອ້ຍ ໃຫ້ໄປຫາທ່ານເຈັບບໍ່? ໂອ້ຍ ຊິຂີ່ລົດນຳບ່າວເຈັບບໍ່? ໄປບໍ່ຫາຜູ້ສາວຫັ້ນ? ຜູ້ສາວຫຼາຍແທ້ເວີຍເຈົ້າ. ຢູ່ໃສຜູ້ສາວ? ສະບາຍດີກ້ອງໄວ້. ເອົາ ນົບດີ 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 ໆ. ສະບາຍດີໄວ້ ສະບາຍດີ. ສະບາຍດີປ້າລຸງ ພໍ່ແມ່ພີ່ນ້ອງ. ສະບາຍດີ ໂອ້ ຫຼໍ່ເລີຍເວີຍ ພໍ່ແມ່ພີ່ນ້ອງ. ມາຄັກແທ້ ຫຼໍ່ເລີຍເສື້ອໂຕນີ້. ຢູ່ໃສຜູ້ສາວເຈົ້າ? ຢູ່ໃສເຮືອນ? ຢູ່ເດ້ ຢູ່ ໂອ້ ຜູ້ສາວເຈົ້າ ຕອນໃດອີກ? ເມຍຜູ້ສາວ ງາມບໍ່? ງາມ ເມຍທີ່ວ່າຜູ້ສາວ ໄປທີ່ພານ້າບ່າວໄປເບິ່ງ ຜູ້ສາວເປ້ ເດ້ ຂະໜົມມາ ເອວເຊ ນົບກ່ອນ ນົບກ່ອນ ນົບ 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 ຂອບໃຈ ຂອບໃຈ ເອົາ ເຫັນມື້ນັ້ນ ລືມຢູ່ລົດຕອນນັ້ນ ເອງ ໄປຊື້ມາໃຫ້ຝາກເພິ່ນຢູ່ເນາະ ມັກເອວເຊ ຢືນຢູ່ນີ້ ຢືນ ໄປຮັບໂທລະສັບກ່ອນ ສາວໂທ ສະບາຍດີເດີພໍ່ເດີ ມາກິນເຂົ້າເຮືອນນ້ອງເມກນີ້ເນາະ ນ້ອງເມກບອກມາແວະຫາເພິ່ນ ຈີກບໍ່ ມັນປຽກເລີຍນີ້ ໄດ້ຢູ່ບໍ່? ໄປກັບໃຜ? ມາ ຊິແກະໃຫ້ ໂອ້ ໄອ້ແດງໄດ້ຫຼາຍເຕີບເລີຍເດ້ ໜຶ່ງເດີ ໂດຍ ວ່າກາແກະນີ້ໃຫ້ຖົງໜຶ່ງໄດ໋ ຕອນເດິກມັນຊິອອກ ຂຽດເພິ່ນວ່າ ແຕ່ວ່າລາວກໍສ່ຳກິນ ລາວວ່າບໍ່ໄດ້ເອົາຫຼາຍ ເອົາສ່ຳກິນຊື່ໆ ເປັນໄງເນາະ ຂະໜົມເອວເຊສີແດງ ບໍ່ໝົດດອກ ສ່ຳເຮົາກິນ ຕອນນັ້ນແກະໃຫ້ເຈົ້າ ຕອນນີ້ແກະໃຫ້ນ້າບ່າວເອງເດີ ເຫັນບໍ່? ບໍ່ໃຫ້ບໍ່? ໃຫ້ ໃຫ້ບໍ່? ໃຫ້ບໍ່? ໃຫ້ບໍ່ ບ່າວເຈັບກິນ? ໃຫ້ບໍ່ເຈັບກິນ ໃຫ້ບໍ່? ໃຫ້ ບໍ່ໃຫ້ກໍຕ້ອງໃຫ້ ເພິ່ນໃຫ້ບ່າວເຈັບກິນນຳເນາະ ໃສ່ເອື້ອນຜູ້ສາວເດ້ ໄດ້ເຮືອນຜູ້ສາວ ໂອ້ຍ ຊີ້ໄປເລີຍເດ້ເວີຍ ພໍໝູ່ໄລ່ເຮົາເດ້ເນາະ ໄປ ພີ່ນ້ອງເອີຍເນາະ ມີແຕ່ລໍຖ້າພຸ້ນແຫຼະ ກິນເຂົ້າກິນນ້ຳກ່ອນ ຈຶ່ງເດີນທາງກັບ ຄ່ຳແດ່ ຄືນນີ້ກໍຄ່ຳ ມາແຕ່ບ້ານກັນດອນ ດີຮອດເຮືອນກະພໍດີ 8 9 ໂມງ 9 ໂມງ ຄ່ຳ ໄປຄ່ຳ ເພາະເສັ້ນທາງກະຍາກ ຂີ່ລົດນີ້ມັນບໍ່ໄວເນາະ ໄປທາງມັນຊິແລ່ນໄວ ມັນຕ່ຳ ຕ້ອງແລ່ນຊ້າໆ ແຊບບໍ່? ຍົກໂປ້ເບິ່ງ ຍົກໂປ້ ເປັນບໍ່ຍົກໂປ້? ນີ້ ເອີຍ ກຳລັງອາບນ້ຳພີ່ນ້ອງເອີຍເນາະ ໂອ້ ສອງໂປ້ເລີຍ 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 ໂອ້ ຖືກໃຈພຸ້ນແຫຼະເລື່ອງນີ້ ໂອ້ ເຮັດຫຍັງ? ໄປ ຈັກໜ່ອຍກິນເຂົ້າກິນນ້ຳກ່ອນ ບາຍບາຍໄປ ບາຍບາຍ FC ໄປ ບໍ່ໄດ້ ເຈົ້າຊິໄປຫາເຈົ້າ ບໍ່ໄດ້ ເຈົ້າຊິພາຂ້ອຍໄປຫາສາວໜູ ໂອ້ ຢາກໄປຫາສາວໜູບໍ່? ບໍ່ໄດ້ ເຈົ້າຊິພາຂ້ອຍໄປຫາສາວໜູ ໂອ້ຍ ລຸງບໍ່ມີລົດເດ້ ຖາມພຸ້ນແຫຼະ ບ່າວເຈັບເຈົ້າແຫຼະ ລຸງບໍ່ມີລົດເດ້ ລຸງຊິພາໄປໄດ້ໄໝ? ຂີ່ລົດຈັກບໍ່? ຢາກໄປບໍ່ຫາສາວໜູ? ຮະ? ລົດໂຕບ ຂຽນລົດໂຕບ ມາ ໄມ້ ໄປຫຼິ້ນລົດນຳບ່າວເຈັບ ແລ່ນລົດ ເອົາຖືໄປນີ້ ຖືໄປເລີຍ ໄປ ໂອ້ ຖິ້ມ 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 ຕອນນັ້ນກິນໃໝ່ ເອົາໃໝ່ ເອົາໃໝ່ ໂອ້ ໂອ້ ໄດ້ເລື່ອງ ເຮີ້ຍ ພີ່ນ້ອງເອີຍ ຂອງກິນເພິ່ນ ຂຽດ ແກງປາ ມາກິນເຂົ້າເຮືອນແມ່ອີກ ພີ່ນ້ອງເອີຍເນາະ ດົນໆມາເທື່ອໜຶ່ງ ເລີຍມາເອົາເຂົ້ານີ້ແຫຼະ ໄປໃຫ້ນ້ອງນ້ຳຝົນ ແລ້ວກໍລືມໄຂ່ນຳແດ່ ໄຂ່ມື້ນັ້ນໄປກໍບໍ່ໄດ້ຖືໄປກັບນ້ອງເມກ ລືມ ພ້າວອັນພ້າວນີ້ ມື້ນີ້ຄືຊິບໍ່ລືມຕິມື້ນີ້ ນະ ແຕ່ນີ້ມັນຄິດບໍ່ພໍ້ ຄິດບໍ່ພໍ້ອີກບໍ່ນີ້? ຫາກໍຄິດພໍ້ນະ ເພາະວ່າເຮົາວຽກມັນຫຼາຍພີ່ນ້ອງ ຕັດຄລິບຕັດຫຍັງຫັ້ນນັ້ນນີ້ ລືມໄປ ບາງຄ່ຳບໍ່ໄດ້ກິນເຂົ້າເດ້ບາດນີ້ ມັນກໍສະໝອງເລີນໆເດ້ ມາເຕ້ພໍ່ ກິນນຳກັນ ບ່າວໄມ້ເດ້ໄປໃສ? ຈັບຂຽດແລ້ວ ບໍ່ວ່າ ເອົາລະໄປບໍ່ດຽວນີ້? ບັດເພິ່ນໄປນຳຫຼັງເຂົາບໍ່ທັນເຂົາ ມື້ນີ້ຫັ້ນຝົນຕົກເຊົ້າແລ້ວໄປແຕ່ພຸ້ນ. ເອົ້າ ຂຽດອອກບໍ່? ກາງເວັນກໍອອກ. ໂອ້ ງຶດອີ່ຫຼີ ຂຽດອີກ. ສົງໄສຫຼາຍເກີນ. ເອີ ຫຼາຍເກີນອີ່ຫຼີ ເພາະວ່າເຂດນີ້ເຂົາຊິບໍ່ໄດ້ຫາເນາະ. ອັນນີ້ປາ ມັນເປັນຂຽດເດ້ພີ່ນ້ອງ. ບ່າວນົງເບິ່ງຫຍັງ ຕາລາຍ. ນີ້ປາ ປູປາ. ໂອ້ ກິນເຂົ້າອະ. ມາ ມາ ກິນແລ້ວບໍ່ເຂົ້າ? ກິນແລ້ວບໍ່? ມາກິນເຂົ້າມາ. ເພິ່ນກໍນ້ອງເຈົ້າເພິ່ນ. ບໍ່ໄດ້. ເພິ່ນ ເຂົາເອົາແຕ່ກາງເວັນ. ເອີ. ໂອ້ ເຂົ້າຮ້ອນ. ໂອ້ ມ່ວນເລີຍ. ເບົາໆ ໄວໄປ. ມັນກຳລັງມ່ວນເດ້. ເອີ ວິວໆໆໆ. ເອີ ເດີພີ່ນ້ອງເດີ ມາພີ່ນ້ອງເດີ ກິນເຂົ້າກັນ. ກິນ ກິນເຂົ້າແຕ່ເຊົ້າ ມັນຮູ້ສຶກຫິວ. ເອົ້າ ກິນເຂົ້າ 9 ໂມງນະ 8 ໂມງ 9 ໂມງ 9 ໂມງຕອນເຊົ້າ. ຈັກໂມງແລ້ວນີ້? 5 ໂມງ 5 ໂມງແລງ. 10 ໂມງກໍໄດ້ກິນເຂົ້າແຕ່ເຊົ້າ ໄປສົ່ງຕຽງໃຫ້ຊ່າງແດງ. ໂອ້ ໂດຍ ໂດຍ ໂດຍ. ອ່ະ ກິນເຂົ້າກິນນ້ຳກ່ອນເດີພີ່ນ້ອງເດີເນາະ. ມາຕອນແລງພໍດີບໍ່ໄດ້ກິນເຂົ້າ. ຍົກພາເຂົ້າໄວ້ ມານີ້ ຍົກ. ຢ່າ ເອົາກະຕິບນັ້ນໄປ ໄປ. ເນີຍ ຖືຕິບໄປໄວ້ນີ້ ນີ້ ຖືຕິບນຳບ່າວໄປໄປ. ໂອເຄ ເອີ ໂອ້ຍ ຈັບດິລູກ ເອີ ໂອເຄ ນັ້ນ ເອີ ໄປ. ອ່ະ ພີ່ນ້ອງເອີຍ ຮຽບຮ້ອຍ ເອີ ກິນເຂົ້າກິນນ້ຳແລ້ວຮຽບຮ້ອຍບາດນີ້. ອ່ະ ພີ່ນ້ອງເອີຍ ຫຼັງຈາກກິນເຂົ້າກິນນ້ຳແລ້ວກໍຊິອອກເດີນທາງບາດນີ້. ເອົາເຂົ້າກ່ອນພີ່ນ້ອງເອີຍເນາະ. ເອີ ເອົາເຂົ້າໄປມອບໃຫ້ນ້ອງນ້ຳຝົນພີ່ນ້ອງເອີຍເນາະ. ມື້ອື່ນເພິ່ນຊິຍໍ ມື້ອື່ນມື້ຮືແຫຼະ ມື້ອື່ນມື້ຮືກໍຊິຍໍເຮືອນນັ້ນແຫຼະ ເລີຍຢາກມີເຂົ້າກິນພີ່ນ້ອງເນາະ. ເພາະມື້ນັ້ນວ່າຊິໃຫ້ ແຕ່ວ່າບ່າວນົງກັບນ້ອງເມກ ແລະ ບ່າວເຈັບ ພ້າວ ຢ້ານບໍ່ໄດ້ລົງໄປຫານ້ອງດາວພີ່ນ້ອງເນາະ ເລີຍໄປມອບໃຫ້ນ້ອງດາວກ່ອນ ເພາະທາງນັ້ນຊິເຂົ້າໄປຍາກແດ່ ນ້ອງນ້ຳຝົນຊິໄປເລີຍ. ພໍແລ້ວ ໂອເຄ ເອີ ເພາະນ້ອງນ້ຳຝົນຊິເຂົ້າໄປຍັງເລື້ອຍໆຢູ່ພີ່ນ້ອງເນາະ ເພາະຖ້າວ່າໄດ້ຍໍເຮືອນແລ້ວກໍຊິເຂົ້າໄປເລື້ອຍໆ. ແຕ່ນ້ອງດາວນີ້ ຖ້າບໍ່ມີຂ່າວດີກໍບໍ່ໄດ້ເຂົ້າໄປພີ່ນ້ອງເນາະ. ເພາະທາງບ່າວເຈັບມີແຕ່ 4 ລ້ານ ມັນເຮັດຫຍັງບໍ່ໄດ້ພີ່ນ້ອງເນາະ 4 ລ້ານ. ດຽວຊິໄປຊື້ເສົາໃຫ້ແຫຼະ ຊື້ຕີນເສົາໃຫ້ກໍແລ້ວເນາະ. ໄປ ໄປ ເອົາ ພີ່ນ້ອງເອີຍ ໄປ ໄປ ລຸຍ ລຸຍ ລຸຍ. ເອົາ ໄປ ໄປ. ໂອ້ຍ ມືດຕຶບ ພີ່ນ້ອງເອີຍ. ເອີ ເອົາ ເອີ ໃສ່ເລີຍ ໃສ່ເລີຍ ໃສ່ເລີຍ. ເອົາ ຈັດກ່ອນ ຢຸດ ຢຸດ ຢຸດ. ເອົາ ເຮັດຂຶ້ນ ບ່າວເຈັບເຮັດໃຫ້ເຮົານີ້. ຢຸດກ່ອນ ຢຸດກ່ອນ ຊິຖ່າຍຮູບນີ້ວະ. ໂອ້ ບັກໜັກໃຫ້ຢຸດ. ເຮັດຈັ່ງໃດເນາະ. ເອີ ມັນກໍຍອມແຫຼະ ລອງເບິ່ງທີ່ເພິ່ນ ເພິ່ນຍັງບໍ່ຢຸດ. ເອົາຫາແຕະມັນ ເອີ ເອົາຫາແຕະໄປກ່ອນ. ເອົາ ສອບໜຶ່ງບໍ່? ບໍ່ໄປບໍ່? ຮະ? ຊິບໍ່ໄປແບ່ງນັ້ນອີກບໍ່? ສາລີຫັ້ນເດ້ ບໍ່ໄດ້ແບ່ງບໍ່ສາລີ? ພໍບໍ່? ສອບດຽວບໍ່? ບໍ່ໄດ້ມາເດ້ມື້ ມາບໍ່? ມາກັບບຶງ ເອີ ມາ. ໂອເຄ ໂອເຄ ເອົາໄຂ່ ໄຂ່ນີ້ເອົາໄປເບິດເລີຍ. ເອີ ໄປພຸ້ນບໍ່ແຕກບໍ່? ບໍ່ຮູ້ເລີຍ ມັນຕົກ. ຢ້ານຢູ່ນີ້ເນາະ ຢູ່ລົດນີ້. ໂອເຄ ບໍ່ແຕກດອກ ໄປ. ເຮັດຄືມື້ນັ້ນເດ້ ໄຂ່ເນົ່າຊ້ຳ ຍັດໃສ່ ພີ່ນ້ອງເອີຍ. ໄປ ໂດຍ ໄປແຈກເຂົາ ນັ້ນແມ່ຢູ່ປາກເຊຫັ້ນແຫຼະ ທາງອ້າຍມີເພິ່ນຝາກ. ໄປຢູ່ໃນເປັນຫຍັງ? ເຈົ້າວ່າເບົາຕຽງ ເບົາຕຽງບໍ່? ໂອ້ ຕ ບ່າວຕຽງເພິ່ນບໍ່ໄດ້ລົງມາ ເພິ່ນມື້ນັ້ນເພິ່ນລົງ ບໍ່ແຕກບໍ່ໃນນັ້ນ ທາງເຂົ້າເຮືອນນ້ອງໜູມັນນັ້ນເດ້ ຕຶງໆຕັງໆ ໂອເຄ ໄປ ກັບກ່ອນເດີ ແມ່ເດີ ພໍ່ເດີ ຂອບໃຈຫຼາຍ ລ້ຽງເຂົ້າລ້ຽງນ້ຳມື້ນີ້ ໂອ້ ຂອບໃຈຫຼາຍ ໂດຍ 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 ພໍດີຄ່ຳພີ້ເນາະ ຊິແວະພຸ້ນອີກ ໄປກ່ອນເດີ ບ່າວອາມ ບ່າວອາມ ລຸງໄປກ່ອນເດີ ກັບກ່ອນເດີ ໂອ້ຍ ຫອມແກ້ມບ່າວເຈັບ ຫອມແກ້ມໃຜບໍ່ ກາເຟລົງເນາະ ກາເຟກ້າງບໍ່ນີ້ ແມ່ນ ກາເຟກ້າງນີ້ມັນບໍ່ໄດ້ຂຶ້ນ ປີກາຍຂຶ້ນຕິ ປີກາຍ ປີກາຍໂລແສນປາຍເວີຍ ເຟກ້າງໂລແສນເດ້ປີກາຍ ບັດປີນີ້ບໍ່ຂຶ້ນພີ້ເນາະ ບັດເຟນັ້ນອີກຂຶ້ນປີນີ້ ເຟນ້ອຍ ເຟນ້ອຍກໍລົງແລ້ວ ລົງແລ້ວບໍ່ ເທົ່າໃດແລ້ວດຽວນີ້? ນ້ອຍສີ່ກໍໂລໜຶ່ງແຕ່ 60 ປາຍຫັ້ນ ນີ້ແພງກວ່າ ກັນອິ້ວເດ້? ອິ້ວຫັ້ນ 90 ປາຍ 95 ບໍ່? ແມ່ນ 95 ໂອ້ ດີແລ້ວເຮົາບໍ່ໄດ້ອິ້ວ ຂາຍເລີຍພີ່ນ້ອງ ຕອນເຂົາຂາຍແສນປາຍ ບໍ່ມີໃຜຂາຍ ເຂົາຊື້ແສນປາຍ ບໍ່ມີໃຜຂາຍ ໂດຍ ໂດຍ ໄປພີ່ນ້ອງເອີຍ ກັບກ່ອນເດີ ໄປ ເດີນທາງກັບບາດນີ້ ໂອເຄພີ່ນ້ອງເນາະ ຄລິບນີ້ມາລົງກະກັບທີມງານກະຊິເດີນທາງກັບກ່ອນພີ່ນ້ອງ ກ່ອນໝົດກະຂໍຂອບໃຈທາງຄອບຄົວນ້ອງເມກເດີເນາະ ທາງຄອບຄົວ ຫ້ວຍ ເຮັດດີໄດ໋ເວີຍ ອີຫຍັງວະ ບໍ່ທັນຂຶ້ນ ອັນນີ້ກໍໄດ້ ຊິຟ້າວໄປເນາະ ຂໍຂອບໃຈທາງແມ່ໆເພິ່ນເນາະ ທາງພໍ່ທາງແມ່ ທາງນ້ອງເພິ່ນຕ້ອນຮັບເນາະ ຂໍຂອບໃຈຫຼາຍພີ່ນ້ອງເນາະ ເອົາ ທ້າຍສຸດນີ້ບ່າວນຸ່ງກະຂໍຂອບໃຈເນາະ ຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າຕິດຕາມຮັບຊົມ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ທີມງານ ໂດຍ ໄປພີ່ນ້ອງເອີຍ.